ສະບາຍດີ. ມື້ນີ້ຂ້າພະເຈົ້າຂໍມາຕໍ່ໃນບົດທຳສີ່ປະການ ທີ່ເຮັດໃຫ້ທຸກທ່ານສົມດັ່ງຄວາມມຸ່ງມາດປາດຖະໜາ. ດັ່ງພະພຸດທະອົງເພິ່ນໄດ້ຊົງຕັດສອນຫົນທາງສີ່ປະການ ຄື ສັດທາສຳປະທາ, ສິນລະສຳປະທາ, ຈາຄະສຳປະທາ ແລະ ປັນຍາສຳປະທາ. ທຳສີ່ປະການນີ້ທີ່ເຮັດໃຫ້ທຸກຄົນໃນໂລກນີ້ສົມດັ່ງຄວາມມຸ່ງມາດປາດຖະໜາ. ຄະຫະບໍດີ ກໍສັດທາສຳປະທາເປັນຢ່າງໃດໜໍ? ອະລິຍະສາວົກໃນທຳມະວິໄນນີ້ ຍ່ອມເປັນຜູ້ມີສັດທາ ເຊື່ອປັນຍາຕັດສະຮູ້ຂອງພະຕະຖາຄົດວ່າ ເພາະເຫດຢ່າງນີ້ ພະຜູ້ມີພະພາກເຈົ້ານັ້ນເປັນຜູ້ໄກຈາກກິເລດ, ເປັນຜູ້ຕັດສະຮູ້ໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈະເລີນຈຳແນກທຳສັ່ງສອນສັດ. ຄະຫະບໍດີ, ນີ້ຮຽກວ່າສັດທາສຳປະທາ. ກໍສິນລະສຳປະທາເປັນຢ່າງໃດໜໍ? ອະລິຍະສາວົກໃນທຳມະວິໄນນີ້ ເປັນຜູ້ເວັ້ນຂາດຈາກປານາຕິບາດ ຄືບໍ່ຂ້າສັດ, ເປັນຜູ້ເວັ້ນຂາດຈາກອະທິນນາທານ ຄືບໍ່ລັກຂະໂມຍ, ເປັນຜູ້ເວັ້ນຂາດຈາກກາເມສຸມິດສາຈານ ຄືບໍ່ຜິດຜົວເພິ່ນເມຍເຂົາ, ເປັນຜູ້ເວັ້ນຂາດຈາກມຸສາວາດ ຄືບໍ່ເວົ້າຂີ້ຕົວະ, ເປັນຜູ້ເວັ້ນຂາດຈາກການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ນີ້ຮຽກວ່າສິນລະສຳປະທາ ຄືການຮັກສາສິນຫ້າຄົບ ເປັນອານິສົງສູງສຳລັບຄາລະວາດ. ກໍຈາຄະສຳປະທາເປັນຢ່າງໃດໜໍ? ອະລິຍະສາວົກໃນທຳມະວິໄນນີ້ ມີໃຈປາສະຈາກມົນທິນ ຄືຄວາມຂີ້ຖີ່, ມີການບໍລິຈາກປ່ອຍຢູ່ເປັນປະຈຳ, ມີຝ່າມືອັນຊຸ່ມ ຍິນດີໃນການສະຫຼະ, ເປັນຜູ້ຄວນແກ່ການຂໍ, ຍິນດີໃນການໃຫ້ ແລະ ການແບ່ງປັນ. ນີ້ຮຽກວ່າຈາຄະສຳປະທາ. ກໍປັນຍາສຳປະທາເປັນຢ່າງໃດໜໍ? ບຸກຄົນມີໃຈອັນໂລບຢ່າງແຮງກ້າ, ອະວິຊຊາຄອບງຳແລ້ວ, ຍ່ອມກະທຳກິດທີ່ບໍ່ຄວນທຳ, ລະເລີຍກິດທີ່ຄວນທຳ. ເມື່ອກະທຳກິດທີ່ບໍ່ຄວນທຳ ແລະ ລະເລີຍກິດທີ່ຄວນທຳເສຍ, ຍ່ອມເສື່ອມຈາກຍົດ ແລະ ຄວາມສຸກ. ບຸກຄົນມີໃຈອັນພະຍາບາດ, ຖີນະມິດທະ, ອຸດທະຈະກຸກກຸຈະ, ອັນວິຈິກິດສາຄອບງຳແລ້ວ, ຍ່ອມກະທຳກິດທີ່ບໍ່ຄວນທຳ, ລະເລີຍກິດທີ່ຄວນທຳ. ເມື່ອກະທຳກິດທີ່ບໍ່ຄວນທຳ ແລະ ລະເລີຍກິດທີ່ຄວນທຳເສຍ, ຍ່ອມເສື່ອມຈາກຍົດ ແລະ ຄວາມສຸກ. ພະຍາບາດ ຄືຄວາມຄິດຮ້າຍ, ປອງຮ້າຍ, ອາຄາດ. ຖີນະມິດທະ ຄືຄວາມຫົດຫູ່, ຊຶມເສົ້າ, ງ່ວງເຫງົາຫາວນອນ. ອຸດທະຈະກຸກກຸຈະ ຄືຄວາມຟຸ້ງຊ່ານລຳຄານ, ຄວາມຫງຸດຫງິດໃນຈິດໃນໃຈ, ຄວາມລຳຄານໃນຈິດໃນໃຈ. ວິຈິກິດສາ ຄືຄວາມລັງເລສົງໄສໃນກຸສົນລະທຳທັງຫຼາຍ, ເປັນອຸປະກິເລດແຫ່ງຈິດ, ຍ່ອມລະເສຍໄດ້ ເຊິ່ງສິ່ງທີ່ເປັນອຸປະກິເລດແຫ່ງຈິດເຫຼົ່ານີ້. ຄະຫະບໍດີ, ເມື່ອອະລິຍະສາວົກຮູ້ວ່າ ອະວິຊຊາ ວິສະມະໂລພະ ເປັນອຸປະກິເລດແຫ່ງຈິດດັ່ງນີ້ແລ້ວ, ເມື່ອນັ້ນຍ່ອມລະເສຍໄດ້. ເມື່ອໃດອະລິຍະສາວົກຮູ້ວ່າ ພະຍາບາດ, ຖີນະມິດທະ, ອຸດທະຈະກຸກກຸຈະ, ວິຈິກິດສາ ເປັນອຸປະກິເລດແຫ່ງຈິດດັ່ງນີ້, ເມື່ອນັ້ນຍ່ອມລະສິ່ງເຫຼົ່ານັ້ນເສຍໄດ້. ອະລິຍະສາວົກນີ້ເຮົາຮຽກວ່າ ເປັນຜູ້ມີປັນຍາຫຼາຍ, ມີປັນຍາໜາແໜ້ນ, ເປັນຜູ້ເຫັນທາງ, ເປັນຜູ້ເຖິງພ້ອມດ້ວຍປັນຍາ. ນີ້ຮຽກວ່າປັນຍາສຳປະທາ. ທຳສີ່ປະການເຫຼົ່ານີ້ແຫຼະ ຍ່ອມເປັນໄປເພື່ອໃຫ້ໄດ້ທຳສີ່ປະການ ອັນໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ, ຫາໄດ້ຍາກໃນໂລກ. ໂດຍ ແລະນີ້ກໍເປັນຄວາມປາດຖະໜາຂອງທຸກຄົນໃນໂລກ ທີ່ປາດຖະໜາທຳສີ່ປະການ, ນັ້ນກໍຄື ໜຶ່ງ ປາດຖະໜາຢາກໄດ້ໂພຄະຊັບຈົ່ງຈະເລີນແກ່ຕົນ. ສອງ ຂໍຍົດຈົ່ງບັງເກີດແກ່ຕົນ ແລະ ຍາດຮ່ວມສາຍໂລຫິດ. ສາມ ຂໍຕົນເອງ ແລະ ທຸກຄົນທີ່ຮັກຈົ່ງອາຍຸຍືນ. ສາມ ເມື່ອຕາຍໄປແລ້ວ ຂໍໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ເປັນຄວາມປາດຖະໜາຂອງທຸກຄົນໃນໂລກນີ້ ແລະ ພະພຸດທະອົງກໍຊົງຕັດບອກຫົນທາງໃຫ້ສົມດັ່ງຄວາມມຸ່ງມາດປາດຖະໜາສີ່ປະການ ນັ້ນກໍຄື ໜຶ່ງ ໃຫ້ມີສັດທາໃນພະພຸດ ພະທຳ ພະສົງ. ສອງ ໃຫ້ມີສິນ ຄືຮັກສາສິນຫ້າ ແລະ ສາມ ໃຫ້ເປັນຄົນຮູ້ຈັກການບໍລິຈາກທານ, ການໃຫ້ທານ, ການຖວາຍທານ ແລະ ສີ່ ກໍຄືໃຫ້ຈະເລີນປັນຍາ ຄືການນັ່ງສະມາທິ, ການຟັງທຳ, ການຈະເລີນປັນຍາ ໃຫ້ເກີດດວງຕາເຫັນທຳ, ໃຫ້ຮູ້ປ່ອຍວາງ, ບໍ່ຍຶດໝັ້ນຖືໝັ້ນ. ນັ້ນຄືທຳສີ່ປະການທີ່ເຮັດໃຫ້ທຸກທ່ານສົມດັ່ງຄວາມມຸ່ງມາດປາດຖະໜາ. ສາທຸ ຂໍອະນຸໂມທະນາບຸນນຳທຸກໆທ່ານທີ່ໄດ້ມາຟັງທຳຂອງພະພຸດທະອົງ. ຂໍໃຫ້ທຸກທ່ານຈົ່ງພົບແຕ່ຄວາມສຸກ, ຄວາມຈະເລີນ, ຮັ່ງມີດ້ວຍລາບຍົດສັນລະເສີນ, ສົມດັ່ງຄວາມມຸ່ງມາດປາດຖະໜາທຸກໆປະການເທີ້ນ.